ເນາະ. ອີ່ຫຍັງຫັ້ນ? ຮະ? ຮູ້ບໍ່ອີ່ຫຍັງ? ຊື້ກະເປົາມາໃຫ້ນ້ອງສາຍຟ້າ ໄວ້ໃຫ້ໃສ່ໂທລະສັບ ໃສ່ເງິນໃສ່ຄຳ ພີ່ນ້ອງເນາະ. ເຫັນເພິ່ນມັກເຮັດເງິນເຮັດຄຳເສຍ ເພິ່ນໃຫ້ໃສ່ກະເປົາໄວ້ບັດນີ້ເດີ. ຍາວໂພດ ຄຳ ມາຕິເດີ. ແຂນມາ ບໍ່ເບິ່ງນັ້ນເບິ່ງນີ້ ຖ່າຍອອກມາ ນີ້ ສົມມຸດວ່າໂທລະສັບເນາະ ສັບໃຜນີ້? ທະວີ ຕົວໃດຂອງເຈົ້າ? ຢູ່ຕຽງພຸ້ນ. ສົມມຸດວ່າໂທລະສັບ ເຈົ້າກໍໃສ່ຖົງນີ້ເບິ່ງ ເຈົ້າຫຼິ້ນແລ້ວກໍໃສ່ຖົງໄວ້ແບບນີ້ເດີ ໂທລະສັບຕົວຫຍັງກໍເດີ ເງິນຄຳກໍໃສ່ໄວ້ເດີ. ໂດຍ. ຖ່າຍໄວ້ ເປັນເສື້ອໄດ້ບັດນີ້ເນາະ ເສື້ອສາຍຟ້າ. ສຽງກໍຊິດັງແດ່ເນາະ. ນັອດເຫຼັກຍິງເຂົ້າເລີຍ ນັອດທີ່ເປັນນັ້ນແຫຼະ ແລ້ວມັນຂາດ. ຫຍ້າຈະຄົວຕົວນີ້. ຂາດອີ່ຫຍັງ? ໄປບອກໃຫ້ເຕ້ຍ ມີເງິນຢູ່. ເຕ້ຍໄປຢູ່ເນາະ ແມ່ງບໍ່ໄປແລ້ວມື້ໃດ ຫາໂສ້ມາໄວ້ ນອນແຕ່ຊ່າງໂລດ ມື້ຍ້ອນ ເອີຍ. ໂອເຄແລ້ວ ເປັນຈັ່ງໃດ? ງາມ ເອົາ. ລົດພາມາຕອນນີ້ເນາະ ກະຕາມວ່າຊ່າງ ນ້ອງສາຍຟ້າ ບຸນທະວີ ຊ່າງເນາະ ເພິ່ນກຳລັງ ພຸ້ນ ກຳລັງເຂົ້າບານ ຕິດບານ ກົບບານຢູ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ໆແມ່ໆ FC ປ້າໆລຸງໆ ທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກ ຊາຍບຸນອີກແລ້ວເນາະ. ສະບາຍດີກັນຊ່ວງແລງໆ ບ່າຍໆ ພີ່ນ້ອງເອີຍ. ມາເດີ ພາກັນມາເບິ່ງ. ແມ່ນຫ້ອງເຈົ້າບໍ່? ໃຊ້ເຂົ້າຫ້ອງ ເຂົ້າບ້ານຫ້ອງບຸນທະວີກ່ອນບໍ່? ບາດຍາມຍົກປະຕູເດ້ເນາະ. ຮະ? ບາດຍາມຍົກປະຕູເດ້ເນາະ. ຍໍເອງ ຍໍແລ້ວມັນກໍລົງ ອັນນີ້ຍໍລົງມາເອງ. ໂຢ້ ນັ້ນບໍ່ເຮີ້ຍ ສາຍຟ້າເອີຍ. ເຂົ້າເອງບໍ່ບານຊະ? ເອງເລີຍ. ເຈົ້າເຊັກແລ້ວ ສີ່ອັນບາດນີ້. ຮະ? ຂອງສາຍຟ້າສີ່ອັນ. ບານປະຕູເຮົາບໍ່? ແມ່ນ. ພິເສດໄດ້ຂອງສາຍຟ້າເນາະ. ແມ່ນ. ຢາກແນມເບິ່ງຜູ້ສາວທາງເທິງຫົວບ່ອນນອນກໍໄດ້ ແນມເບິ່ງທາງຂ້າງກໍໄດ້ ໂພດໂພລະວະ. ມາສາຍຟ້າ ແວັບ. ວ້າວ ຄືຍັງບໍ່ລົງມາ. ວ້າວ ບໍ່ລົງແລ້ວ ມັນຄ້າງ ມັນຊິລົງເນາະ. ໂອ້ຍ ແລ້ວ ເບິດມື້ແລ້ວ ພ້ອມຄ່ອຍແລ້ວ ວ້າວ. ກິນເຂົ້າ ຮຽບຮ້ອຍ. ແມ່ຍັງຈະບອມເພງ ແລ້ວກໍເຮັດເອົາໃໝ່ອີກ ເຂົາວ່າ ເຮັດໃໝ່ອີກ ໃຫ້ບີເຮັດ. ເຮັດຊິ ຈະໃຫ້ລີຮ້າຍອີກ ລາວວ່າ ເຮັດແລ້ວໄປຫຼິ້ນແຕ່ວ່າວ ບໍ່ເຮັດວຽກຫັ້ນນະວ່າ ບໍ່ໄດ້ ແລ້ວວຽກຈັ່ງເຮັດ. ໃຫ້ບີເຮັດໃຫ້ອີກ. ມື້ອື່ນ ອັນນີ້ກະ ໃຊ່ ບີມາ ໃນຫ້ອງເພິ່ນ ປັບແລ້ວຮຽບຮ້ອຍເນາະ. ຮຽບຮ້ອຍນະ ນຳຫົດໃນ ມັນພັບເຮົາເດີນີ້ ມັນພັບກັບຂອງເຈົ້າອີກ. ເອີຍ ພຸ້ນນະ ບັກຫຼາຍໜຶ່ງ ກົດ ເພິ່ນຊື້ໃໝ່ຄົບຄົນແລ້ວ. ມັນພັບເປັນສີທອງ. ຂອງເຈົ້າຢາກໄດ້ສີທອງ. ສີທອງເບິດ. ນີ້ລວມໝົດເລີຍ ມັນເປັນສີທອງ ໃສ່ສີຂາວ. ໃຜເພແລ້ວນະ? ໄປໃສ່ຜ້າເບິ່ງພີ້ ໃສ່ເບິ່ງດູສວນຜັກ ເຈົ້າເຮັດບ່ອນໃດ? ເຈົ້າເຮັດສວນຜັກນະ. ຢູ່ພຸ້ນ. ໃສ? ນີ້. ພາເບິ່ງສວນຜັກໃສ່ຜ້າກ່ອນ. ຢູ່ນີ້ບໍ່? ໂດຍ. ເພິ່ນເຊັດອ້ອມມາເບິດເລີຍບໍ່ ຄືແນວໃດ? ໂດຍ ເຮັດອ້ອມໝົດເລີຍ. ອ້ອມຂາດເລີຍນີ້. ເຮັດຕໍ່ຈັບຫົວນຳເກາະ ແລ້ວກໍອ້ອມໄປ. ອ້ອມແຕ່ຄາເພິ່ນເສຍນີ້ບໍ່? ໂດຍ. ເທື່ອເພິ່ນເຮັດເອົາສີ່ຫ້ານານ ເພິ່ນຈັກສ່ຳນີ້ພີ່ນ້ອງເນາະ. ກໍບໍ່ກວ້າງ ກໍບໍ່ເຈາະປານໃດພີ່ນ້ອງເອີຍ. ຄືຄົນກຽດຕອນລາວສ້າງເລີຍ. ກຽດເນາະ. ເພິ່ນຊິເອົາບ່ອນນີ້ຕິ? ທາງພໍ່ໄຊຄິດວ່າເພິ່ນຊິເຮັດອ້ອມມາເບິດເລີຍ ປູກໝາກຖົ່ວໝາກແຕງເລີຍພີ່ນ້ອງເນາະ. ແຕ່ນ້ອງພໍ່ໄຊບໍ່ຄ່ອຍຖະໜັດປານໃດເລື່ອງນີ້ພີ່ນ້ອງເນາະ ແຕ່ບໍ່ຄ່ອຍເກັ່ງ ບໍ່ຄ່ອຍຮູ້ນະ ເລື່ອງດ້ານການປູກຝັງພີ່ນ້ອງເນາະ. ແຕ່ວ່າຄັນໃຫ້ຊ່ອຍກໍໄດ້ຢູ່ ຄັນໄດ້ແບບເຫັນເພິ່ນເຮັດນັ້ນນີ້ ແລ້ວກໍຂຸດສວນຂຸດຫຍັງ ປູກນັ້ນນີ້ກໍຄະແນນ ມີຄົນພາເຮັດກໍເປັນຢູ່ດອກພີ່ນ້ອງ ນ້ອງພໍ່ໄຊກໍເນາະ. ແຕ່ວ່າບໍ່ເກັ່ງເລື່ອງນີ້ພີ່ນ້ອງເອີຍ. ສາຍຟ້າເຄີຍປູກຈັກເທື່ອແລ້ວ ປູກຜັກ? ບໍ່ເຄີຍ. ບໍ່ເຄີຍ. ໂດຍ. ໂພດໂພວ່າສົບ ເບິ່ງເລຍມັນແຫຼ ເລຍສົບ ແຕ່ຢ່າເລຍມັນຫຼາຍຫຳ ມັນແຫຼ ມັນນັ້ນນະ. ເລຍແຕ່ສົບ. ເພິ່ນເຊັດອ້ອມມາເບິດນີ້ຕິ ແຕ່ຂາຈອກນ້ຳນີ້ມາຕອນນີ້ເນາະ. ໂດຍ. ຄັກແລ້ວ. ເອົາໄວ້ຈູດມື້ແລງ ເຕົາເຟືອງ. ເອົາຄົນໄປໄວ້ແລ້ວ. ຄືວ່າເພິ່ນຊິຂຸດອອກອີກ ເຮັດກວ້າງກວ່ານີ້ບໍ່? ຄືວ່າຢ້ານເມື່ອຍ. ເອົາສ່ຳນີ້. ສ່ຳນີ້ກໍພໍແລ້ວເນາະ. ໂດຍ ລາວຊິເຮັດສາມສີ່ນານ. ສ່ຳນີ້ນີ້ກໍ ໂອ້ຍ ກວ້າງເຕີບແລ້ວພີ່ນ້ອງເອີຍເນາະ. ປູກຜັກກິນຊື່ໆ ກໍປູກຂາຍນຳບໍ່? ບໍ່ກຸ້ມດອກ ປູກຂາຍ ຢ້ານນ້ອງເພິ່ນບໍ່ກຸ້ມພີ່ນ້ອງເອີຍ. ເພາະວ່າຈັກແລ້ວ ຄັນວ່າບ່າວແກ້ວເພິ່ນຊິມາຕະຫຼອດ ມາທຸກມື້ທຸກມື້ກໍມາທຸກມື້ທຸກເດືອນຫັ້ນນະພີ່ນ້ອງເນາະ. ແຕ່ວ່າຄັນນີ້ນີ້ ນ້ອງພໍ່ໄຊຄິດວ່ານ້ອງເພິ່ນກໍຊິບໍ່ກຸ້ມປານໃດພີ່ນ້ອງເອີຍ. ເບິ່ງ ຈັກໜ້ອຍທາງຊຸມນ້ອງພັດໄຊບໍ່ມາ ທາງທີມງານບໍ່ເຂົ້າມາກະຈັກຊິເປັນແນວໃດແຫຼະພີ່ນ້ອງເນາະ. ສອງອ້າຍນ້ອງຢູ່ນຳກັນ ເຮືອນຊານກໍຈັກຊິຮົກຈັກຊິແປນແຫຼະ. ຖ້ວຍນີ້ກໍຈັກວ່າກິນແລ້ວກໍຖິ້ມຊະ ຖິ້ມຊະ ກໍບໍ່ຈັກ. ບາດຊຸມອ້າຍບໍ່ຢູ່ກໍເຄື່ອງນອກເຄື່ອງນຸ່ງໄປຊັ້ນກໍ ຄັນແມ່ນວ່າເຄື່ອງກໍນຸ່ງແລ້ວ ແລ້ວກໍຊັກເດີ. ຖ້ວຍບ່ວງກິນແລ້ວ ແລ້ວກໍລ້າງເກັບໄວ້ ຊັກໄວ້ເຄື່ອງຄຽງກໍ ເບະອອກ ເບະອອກ ສາຍຟ້າເນາະ. ພໍດີແບບກຳລັງເປັນຕາຊັງນະເນາະ ແຕ່ຢາກຢິກ. ແຂນກໍແຂງ ແຂງກໍບັກແໜ້ນໄດ້ແຂງ. ເປັນບໍ່ນັກມວຍ? ໃຜວ່າເປັນນັກມວຍ? ຮະ? ບໍ່. ໄປຜູ້ວ່າໄປໂຕະປະ ບາດນີ້. ໄປ ເອົາຕັ່ງໄປເລີຍ. ຖືໄປຕັ່ງ ຕາກແດດຫຼາຍ ຮັກສາໄວ້ເພິ່ນແດ່ ຕັ່ງເພິ່ນເອົາໃຫ້. ໂອ້ ສຸກໄປທາງພຸ້ນເລີຍ. ຈະວ່າໄດ້ຍິນແຕ່ສຽງລົມ ຈັກເປັນເນາະ ຂໍໂທດຂໍອະໄພນະ ລົມກໍຕ້ອງໄດ້ຍິນແຕ່ສຽງລົມເນາະ. ອຶບ ເກີນຕ້ານ ແຮງໆ ອຶບ ຂຶ້ນມານີ້ ຫາມລົງ ຫາມລົງ. ຫາມເອົາສາຍຟ້າ ຫາມເອົາ. ໃສ່ດອກ ສຸກໄປ ມັນຖືກກໍ່ສ້າງນະ. ສາຍບືນ ຫາມເອົາ ຫາມລົງມາ. ແດດ ແດດ. ເອີ ຫາມມາເລີຍ ຫາມກໍຄືຫາມນີ້ເນາະ ຊິສຸກໄປຢູ່ ເອົາໄວ້. ນີ້ເພິ່ນເຂົ້າບ້ານຕົວະ. ໜັກ ໜັກ. ໜັກກະປົງ ໜັກກະປົງ ເອີຍ. ຕ້ອງບໍ່ໄດ້ ກໍວາງ ອ້າງວາງກໍເອົາໃໝ່. ຊິຄ່ອຍລົງເດ້ ມັນໜັກຕີນເດ້. ຫືມ? ໂອ້ໂຫ. ນັ່ງເຮມານີ້ ຮອດ. ດຽວເນາະ ນີ້ ນີ້ອ້າຍກໍຊື້ ນີ້ມາພີ້ ມາໃກ້ອ້າຍພີ້ ມາ ຊື້ອັນນີ້ມາໃຫ້ພີ່ນ້ອງເນາະ. ອີ່ຫຍັງຫັ້ນ ຮະ ຮູ້ບໍ່ອີ່ຫຍັງ? ຊື້ກະເປົາມາໃຫ້ນ້ອງສາຍຟ້າ ໄວ້ໃຫ້ໃສ່ໂທລະສັບ ໃສ່ເງິນໃສ່ຄຳ ພີ່ນ້ອງເນາະ. ເຫັນເພິ່ນມັກເຮັດເງິນເຮັດຄຳເສຍ ເພິ່ນໃຫ້ໃສ່ກະເປົາໄວ້ບັດນີ້ເດີ. ຄັນມີຫຼາຍໃສ່ໄວ້ເດີ. ມີບໍ່? ມີບໍ່ຕອນນີ້? ບໍ່ມີ. ໄປໃສ່ໂທລະສັບໂທຫຍັງໃຫ້ເດີ. ເອົາ ໂດຍ. ຖ່າຍເບິ່ງດູ ບຶ້ງເມືອງໃດ? ບຶ້ງເມືອງນີ້. ເມືອງນີ້. ໂດຍ. ປຶບ ເມືອງນີ້. ພໍດີເລີຍບໍ່? ໂດຍ. ກະເປົານ້ອຍ ພໍດີ. ເອີ ເກັ່ງຢູ່ບໍ່? ມັນຈະມີຈຸດລະຕິສັກ ຍາວໂພດນີ້ເນາະ. ມາຕິເນາະ. ແຂນມາ ບໍ່ເບິ່ງນັ້ນເບິ່ງນີ້. ເອີ ຖ່າຍອອກມາ ນີ້. ເອີ ສົມມຸດວ່າໂທລະສັບເນາະ ສັບໃຫ້ນີ້ ທະວີ ຕົວໃດຂອງເຈົ້າ? ຢູ່ຕຽງພຸ້ນ. ເອີ ສົມມຸດວ່າໂທລະສັບ ເຈົ້າກໍໃສ່ຖົງນີ້ເບິ່ງ ເຊົາຫຼິ້ນແລ້ວກໍໃສ່ຖົງໄວ້ແບບນີ້ເດີ ໂທລະສັບ ຕົວຫຍັງກໍເດີ ເງິນຄຳກໍໃສ່ໄວ້ເດີ. ໂດຍ. ຖ່າຍໄວ້ ເປັນເສຍແລ້ວບັດນີ້ເນາະ ເສຍສາຍຟ້າ. ເປັນເດີ ເບິ່ງໃຫ້ມາເລີຍບໍ່ມື້ນີ້? ຈັ່ງວ່າ ນີ້ຄືວ່າໝາກແຕງ ບໍ່ໃສ່ນີ້ມັນໜັກ ມັນຊິຂາດ ເຊື່ອໝາກແຕງໄວ້. ຊື້ ນ້ອງປາໄຊເຫັນ ນ້ອງປາໄຊກໍຊື້ ເຂົ້າໄປຊື້ຖົງ ໃສ່ອຸປະກອນ ໄມ້ກະສອບກັນສັ່ນນີ້ແຫຼະພີ່ນ້ອງ ມື້ວານນີ້ເນາະ ກໍເລີຍເຫັນຖົງອັນນີ້ ກໍເລີຍຄິດເຫັນນ້ອງສາຍຟ້າເນາະ ກໍເລີຍຊື້ມາໃຫ້ເພິ່ນໄປໃສ່ໂທລະສັບ ເງິນຄຳຫັ້ນແຫຼະພີ່ນ້ອງເນາະ. ເພາະນ້ອງເພິ່ນກໍມັກເຮັດເຮຍເງິນຄຳກໍໄດ້ ຊື້ແລ້ວໃສ່ຖົງໄວ້ ມັນມີແຕ່ລະວັງຢ້ານຄົນລັກເງິນໄວ້ ກໍຄັນມີຫຼາຍແລ້ວບໍ່ຕ້ອງປະກັບກະເປົາເງິນເດີ. ຄັນສົມມຸດວ່າມີເງິນຊະ 10 ລ້ານຢູ່ໃນນີ້ ຫ້າມປະເດັດຂາດ ຄັນມີເງິນ 10 ລ້ານ. ຕອນນີ້ມີຈັກພັນຕອນນີ້? ໂອ້ ມີ 10 ກີບຮອດບໍ່? ເອົາໄວ້ ຢ່າໃສ່ແນວມັນເປື້ອນເດີ. ໃສ່ແຕ່ນັ້ນ ບາງເທື່ອພາຍໄປເລາະບອກເລາະບຸນ ໄປຫຼິ້ນຊອກຫຼິ້ນສາວນີ້. ມີສັກມີສາມ ເດ້ເງິນ ແຕ່ວ່າ ໂອ້ຍ ສອງ ສີ່ ຫົກ 60,000 ໃສ່ຄວັນຖົງ ໃຫ້ຄວັນຖົງ ໃສ່ຖົງໄວ້ ໃສ່ຖົງໄວ້ ໃຫ້ຄວັນຖົງ ເອີ ໃຫ້ຄວັນຖົງເດີ. ສອງ ສີ່ ຫົກ ເທົ່າໃດນີ້? 6,000. 6,000 ເລີຍ ໃສ່ຖົງໄວ້ ເອີ ໂອເຄ. ເວລາເອົາເຄື່ອງເອົາຂອງນຳຜູ້ໃຫຍ່ກໍຕ້ອງນົບມືຂອບໃຈເດີ ແມ່ນເພິ່ນໃຜເອົາຫຍັງໃຫ້ກໍຢ່າເດີ ຕ້ອງຂອບໃຈເພິ່ນ ໂອເຄ. ເລີຍ. ຄົນດີ ໄປແບບນີ້ ໄປເບິ່ງທາງພໍ່ຊ່າງເພິ່ນນັ້ນຕິດບານຕໍ່ ໄປ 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 ມາເນາະ ຕິດແລ້ວລະ ຫ້ອງທະວີນະ ຕິດແລ້ວຫ້ອງເຮົາ ໂອ້ຍ ໂອ້ຍ ຫ້ອງເຈົ້າ ເຈົ້າຕິດເອງບໍ່ ສາຍຟ້າ? ຕິດບໍ່ເປັນ ອ້າວ ຈັກໜ້ອຍຈະຕິດເອງ ເອີຍ ຊິເຮັດໄວ້ຂອງຄົນພິເສດ ປາກ່ອນ ຂະໜາດເທພື້ນຍັງເທເອງເນາະ ຕິດບານກໍຕິດເອງ ຄົນພິເສດ ຂ້ອຍເຮັດ ຄົນພິເສດບໍ່? ພິເສດ ດຽວວ່າບໍ່ເປັນ ຍິງຜິດບໍ່ກີ້ນີ້? ອໍ ຂະໜາດຊ່ວງຜິດ ບໍ່ ເຂົ້າໄປຄຸກ ຫົວໜ້າສຸກບໍ່ທວງ? ຄືຫົວໜ້າບຸນທະວີ ຫົວໜ້າບຸນທະວີແລ້ວ ອໍ ໂອ້ ຫົວລາວຈົນມີແຕ່ຂີ້ເລື່ອຍຫັ້ນນະ ປາໂທ້ ໂອ້ ປາ ເຮັດໃສ່ລາວແທ້ອັນນັ້ນເນາະ ໂອ້ຍ ໂພນ ນັ່ງເຝົ້າເອົາຄັກອີ່ຫຼີ ເອີ ຂາວກວ່າໂຕນ ມີແຕ່ຂີ້ເລື່ອຍ ວາງກິນ ເດ້ນຳລາວຫັ້ນແມ່ນບໍ່? ໂອ້ ຈັບໄວ້ຢູ່ເນາະ ມັນເສຍ ແລ້ວກໍຈັບໄວ້ຢູ່ຫຍັງວະ ຈັບຊື່ລີເນາະ ອາໂທ້ ໂຕ່ງຂີ້ເລື່ອຍຄັກອີ່ຫຼີ ພໍດີລະ ແອບໃຫ້ ຫາຍາກໄດ້ສັດຊື່ເນາະ ໂອ້ ເອີ ແອບໃຫ້ບຸນທະວີເປັນໃຈແດ່ ພໍດີຢູ່ນຳແມ່ມັນ ແມ່ມັນຄຸ້ມອະ. ເປັນແນວໃດ ສາຍຟ້າແລບເອີຍ ຂອງບຸນທະວີນີ້ເນາະ ເຮັດຂອງສາຍຟ້າກ່ອນ ບໍ່ແລ້ວນີ້ຂອງບຸນທະວີນີ້ ເກັບໄຟເດີ ໄຟດັບແລ້ວຈັກ ໄຟນີ້ ລອງດູ ຊິເຂົ້າຢູ່ບໍ່? ຍິງປືນ ແລ້ວມັນປືນໃຫຍ່ ສະຫວັນນ້ອຍ ສຽງກໍຊິດັງແດ່ເນາະ ນັດເລັກຍິງເຂົ້າເລີຍ ນັດນີ້ເປັນນັ້ນແຫຼະ ແລ້ວມັນຂາດ ຫຍ້າຈະຄົວຕົວນີ້ ຮະ ຂາດອີຫຍັງ? ເຮັດຈັ່ງໄວ້ມ້າງຕົວ ຕົວນັ້ນມ້າງໄດ້ ຕົວນີ້ ອັນນີ້ຊິວ ຮູ້ຈັກອີກໂຕກ່ອນເນາະ ຈັກຮອດຊິວຮອດເສົາອີກ ໄວ້ ນັດແຫຼມ ນັດຕົວໃສ່ຊິ ນະ ປັບເບິ່ງດູ ໄປປ້ອນເຂົ້າເບິ່ງດູ ໄດ້ ປັບລົງນີ້ ເອີ ປ້ອນເຂົ້າ ມັນເຂົ້າແລ້ວກໍຍິງເລີຍ ຍິງປ້ອນກັບນ້ອງຈັບ ລອງເບິ່ງ ເອີ ເອີ ປ້ອງໄດ້ ປ້ອງແຈທາງຕົ້ນໄຕນີ້ ປັບຄວາມ ຢ່າຂ້າມໜຶ່ງກໍຕ້ອງ ເອີ ໄປບອກໃຫ້ເຕ້ຍ ມີເງິນຢູ່ ເຕ້ຍໄປຢູ່ເນາະ ແມ່ງບໍ່ໄປແລ້ວມື້ໃດ ຫາໂສ້ເຮົາໄວ້ ນອນແຕ່ຊ່າງໂລດ ມື້ຍ້ອນ ເອີຍ ໂອເຄແລ້ວ ເປັນຈັ່ງໃດ ງາມ ເອົາ ໃສ່ລູກກອນ ງາມບໍ່? ປັບ ໝາກຊາວ ປັບໝາກໜຶ່ງສູນ ຍິງເອງບາດ ປັບໝາກສູນ ກ່ອນມາ ນີ້ບໍ່? ເອີ ຄ່ອຍໆ ນັດມັນມາ ເອີ ແມ່ນນະ ປັບໝາກສູນ ເດ້ແມັດນະ ລັອກກ່ອນ ດຽວ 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 ໂອ້ ມາກ່ອນ ເຮົາຊິໃຫ້ເຮັດໃຫຍ່ໄວໆເດີ ມັນກໍຂວດຫວານ ຍັງກ່ອນ. ເຮົາຢາກເຮັດເດ້. ຫຶ? ໄປເອົາອອກຂະຫຍັງນະ? ໄປສະຫວັນ. ໃສ່ມາ. ຫ້ອງໃຜຫ້ອງມັນ. ໂອ້ ຫ້ອງໃຜຫ້ອງມັນນັ້ນແຫຼະ. ໃສ່ລວງຕົວນີ້ໃສ່ເນາະ. ນັອດ. ລວງດຶງຢູ່ໃສເດ້ ບາດນີ້ເດ້ ມີແຕ່ລູກກອນອັນເນີ້ຍ ລວງດຶງຢູ່ນີ້ບໍ່. ສອງໂຕ. ເຈົ້າຊິໃຫ້ມີນັອດຈັກໂຕ? ນະ ສະຫວັນ ລອງດູ ເບິ່ງດູນັອດ ຄືກັນບໍ່ກັບສະຫວັນ? ຄືບໍ່? ຄຳຜູ້ໃຫຍ່ຄົນນີ້ນະ. ໃຜເມືອ? ຮະ? ໃຜເມືອ? ຮະ? ຍິງນຳແດ່. ອືອອກ ອືອອກ. ໃຜນັອດ? ຍິງປືນ. ຈະໃຫ້ຍິງຂອງ ກ່ອນເນາະ ກ່ອນຍິງ ຍິງອີກ. ຍິງຂອງ ໄດ້ດອກ. ນີ້ ຢູ່ກັນຊວນຈັບນັ້ນໆ ຊ່ອຍກັນແຫຼະ. ຖືກມືເຮົາເດີ. ອອກຕິ. ອ່ະ ດີ ຄິດວ່າ ຍິງເຮົາເດີ. ຕາໃຫ້ໂອກແລ້ວເນາະ. ແໜ້ນຕຶງ ສຳລັບສຳນ້ອຍ. ນະ ເອົາໃສ່ ແກະໃສ່ ເອົາໄດ້ ແກະ ເອົາຕອກລົງກ່ອນ. ຢາກຊ້າຫຼາຍ. ໂອ້ຍ ເຈົ້າມາ ເຈົ້າກໍຢາກເຮັດລະ ນ້ອງເຈົ້າ ເຈົ້າຍ່າງໄວໆເດີ. ໂອ້ ຕອກຕົວນີ້ກ່ອນ. ຍາດກັນເຮັດ ບັດໃຫຍ່ແລ້ວກໍຂີ້ຄ້ານແຫຼະ ໃຫຍ່ແລ້ວກໍ. ພໍ ພໍ ພໍມັນຖືໄດ້. ໝົດຫຼາຍກະ ມາ ຊິເອົາໄວ້ຖ່ານ. ໄປເອງ. ເຈົ້າເຮັດເອງນັ້ນ. ເຮົາໄປຫ້ອງມັນໄດ້ ຢາກເຮັດເຮັດເອົາເອງ. ຊິໃຫ້ໝູ່ຈັບຊ່ອຍ. ອ່ະ ໝູ່ດຸໄດ້ໝົດ. ຫ້ອງໝູ່ ເຈາະມືສົ່ງໄປໃຫ້ເນາະ. ຢ່າເຮັດ. ດຽວໃຫ້ເພິ່ນໃສ່ກ່ອນ ເພິ່ນບໍ່ຕິດ ດຽວຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ໄປ ໄປຕິດບາດ. ເອີນະ ຕິດພ້ອມກັນໂລດ. ແມ່ນ. ເອີ ໄປ ຕິດພ້ອມກັນພີ່ນ້ອງເອີຍເນາະ. ໃສ່ໄວ້ກ່ອນ. ນີ້ ເອົານີ້ກໍໄດ້. ໂອ້ ຍັງບໍ່ແຂງແທ້ເນາະ. ມີແຕ່ວ່າຄລິບນີ້ກໍປະມານນີ້ເດີພີ່ນ້ອງເດີເນາະ. ກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ຂອບບຸນຂອບຄຸນພໍ່ແມ່ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບເນາະ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ນ້ອງພັດໄຊແດ່ເນາະ. ຫາກວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ກໍມອບກະເປົາໃຫ້ນ້ອງສາຍຟ້າ ຊື້ໃຫ້ເພິ່ນໄດ້ໃສ່ໂທລະສັບເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຢູ່ ຢູ່ດີມີແຮງພີ່ນ້ອງເອີຍ ຂໍລຳລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.